ສະບາຍດີ ບັນຍາກາດຍາມແລງໆ ພີ່ນ້ອງ ທີ່ເດີ່ນທາດຫຼວງຄືເກົ່າຄືເດີມພີ່ນ້ອງ. ຫຼັງຈາກຫາຍໜ້າຫາຍຕາໄປ ທີ່ເຮົາບໍ່ໄດ້ຖ່າຍຄລິບທີ່ເດີ່ນທາດຫຼວງນີ້ດົນເຕີບພີ່ນ້ອງ. ນັ້ນແຫຼະ ມື້ນີ້ໂອກາດດີພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນມີງານຫຍັງພີ່ນ້ອງ ຈັດງານຫຍັງບໍ່ຮູ້ນະ. ເມື່ອກີ້ເນາະ ຕຶມໆໆຢູ່ບັກແຮງໜຶ່ງ ເຫັນບໍ່? ເຫັນງານບໍ່? ບໍ່ຮູ້ວ່າເພິ່ນຈັດງານຫຍັງພີ່ນ້ອງ. ເພິ່ນຈັດງານນະ ສຽງຕູ້ຕຶມໆ ຢ້ານແມ່ນບູດບໍ່? ບູດຂາຍເຄື່ອງຂາຍຂອງພີ່ນ້ອງ. ໂອ້ ມື້ນີ້ກໍຄົນຫຼາຍມື້ໜຶ່ງເດີ ມື້ນີ້ເດີ ເຫັນບໍ່? ຜູ້ສາວ ເບິ່ງພີ່ນ້ອງ ເບິ່ງຜູ້ສາວ ຕີແບັດພີ່ນ້ອງ ຜູ້ສາວຕີແບັດອີກມື້ນີ້ນະ. ເສັດ ຢູ່ຂ້າງໜ້າກໍມີນະ ສາວຊົງແດງພີ່ນ້ອງ. ໂອ້ ໜ້າຈະມີບູດຢູ່ນີ້ເນາະ. ມີບູດນີ້ບໍ່? ສຽງຕູ້ແຮງເຕີບພີ່ນ້ອງ ສຽງຕູ້ແຮງເຕີບນີ້ ໜ້າຈະມີບູດຢູ່ນີ້ເນາະ. ແມ່ນ ເຢິບພີ່ນ້ອງ ເຢິບ ເຢິບ. ສົມພໍສຽງຕູ້ແຮງນະ ມີງານນີ້ເນາະ. ອໍ ມີວາວອີກ. ໂອ້ ໂຄດຄັກພີ່ນ້ອງ ບັນຍາກາດຍາມແລງໆ. ຖ່າຍຄລິບໜ້ອຍໜຶ່ງກ່ອນພີ່ນ້ອງ ຊິແລ່ນເນາະ ຖ່າຍຄລິບແລ້ວກໍແລ່ນອອກກຳລັງກາຍພີ່ນ້ອງ. ມັນບໍ່ໄດ້ມາດົນເຕີບນີ້. ໂອ້ ຜິວ ສີຜິວດຳໝົດພີ່ນ້ອງ. ແມ່ນ ໂອກາດດີພີ່ນ້ອງ ມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມ ເບິ່ງບັນຍາກາດຍາມແລງໆ. ທ້ອງຟ້າຄືຝົນຊິຕົກ ຄືຝົນຊິຕົກຫຼາຍເນາະ. ແມ່ນ ຈັກສຽງເພງ ສຽງຕູ້ ສຽງລຳ ພີ່ນ້ອງ ມີຄົບຊຸດເນາະ. ດຽວຊິຊູມເອົາຜູ້ສາວພີ່ນ້ອງ ເຮົາມາແຕ່ລະເຮືອນນີ້ຕ້ອງໄດ້ຊູມແລ້ວພີ່ນ້ອງ ຕ້ອງຊູມເອົາຜູ້ສາວເດ້. ບໍ່ຊູມຜູ້ສາວບໍ່ຄັກນະ. ເຮົາມາເດີ່ນທາດຫຼວງນີ້ຕ້ອງໄດ້ຊູມໜ້ອຍໜຶ່ງ ແລ້ວກໍເບິ່ງບັນຍາກາດຍາມແລງໆນຳກັນເນາະ. ລະຫວ່າງເດີ່ນທາດຫຼວງກັບບຶງທາດຫຼວງມີຄົນຫຼາຍບໍ່ຊີ້ນະ. ແມ່ນ ຄົນຫຼາຍບໍ່ຈັ່ງຊີ້. ແຕ່ວ່າເຮົາມາສັງເກດເບິ່ງກໍຢາກວ່າບຶງທາດຫຼວງຫຼາຍ ຫຼາຍກວ່າເດີ່ນທາດຫຼວງນີ້ພີ່ນ້ອງ. ເດີ່ນທາດຫຼວງນີ້ກໍຫຼາຍ ກໍແຕ່ບໍ່ຫຼາຍເທົ່າບຶງນະພີ່ນ້ອງ. ບຶງນີ້ໂຄດຫຼາຍເລີຍເດ້ ບຶງນະ. ແມ່ນ ມີຈຸດຝາກລົດ ອັນນີ້ກໍລົດຟຣີເດ້ພີ່ນ້ອງເດີ ຟຣີ ຈອດ ຈອດຟຣີ. ແຕ່ວ່າຢູ່ແຖວບຶງນີ້ຕ້ອງໄດ້ຝາກນະພີ່ນ້ອງ. ແມ່ນ ຝາກລົດເດີ ແຖວບຶງທາດຫຼວງ. ແມ່ນ ເນາະ ພາລູກພາຫຼານມາອອກກຳລັງກາຍພີ່ນ້ອງ. ແມ່ນ ພາລູກພາຫຼານມາອອກກຳລັງກາຍເພື່ອສຸຂະພາບ ໄດ້ຊົງຜົມພຸ້ນແລ້ວ ກໍເພິ່ນໄດ້ເວົ້າເດ້. ແມ່ນ ຊົງຜົມບໍ່ໄດ້ເພິ່ນໄດ້ເວົ້າ. ຊ່ວງນີ້ກະເວົ້າເລື່ອງຟ້າເລື່ອງຝົນນີ້ກະ ຢາກວ່າຕົກທຸກມື້ພີ່ນ້ອງເດີ. ຟ້າຝົນນີ້ພີ່ນ້ອງ ຢູ່ລາວເຮົານະ ຕົກທຸກມື້ເລີຍຊ່ວງນີ້. ແມ່ນ ຄືວ່າ 4-5 ມື້ມື້ນີ້ຕົກທຸກມື້ເລີຍ. ແຕ່ວ່າມັນບໍ່ຕົກ ແບບວ່າຝົນນະ ມັນຈະບໍ່ຕົກຕອນນີ້ 7-8 ໂມງມັນອາດຈະຕົກ. ຄັນບໍ່ຕົກ 7-8 ໂມງນີ້ ຕອນເຊົ້າມັນກໍຈະຕົກນະ. ແມ່ນ ສຸຂະພາບ ອອກກຳລັງກາຍພີ່ນ້ອງ. ແລ້ວກະຊູມຜູ້ສາວໃຫ້ເບິ່ງເດີ ຈະໄປຊູມຜູ້ສາວໃຫ້ເບິ່ງ ເຮົາຊູມແສງຜູ້ສາວພີ່ນ້ອງ. ແມ່ນ ບັນຍາກາດຍາມແລງໆ ພີ່ນ້ອງ. ແມ່ນ ຊິເດີ່ນທາດຫຼວງຄືເກົ່າ ເຫັນບໍ່? ແຕ່ມື້ນີ້ນີ້ຄົນກະບໍ່ຫຼາຍເທົ່າມື້ທີ່ເຮົາມາຫວ່າງທິດແລ້ວນີ້. ທິດແລ້ວນີ້ຄົນຫຼາຍກວ່ານີ້ໄດ໋ ທິດແລ້ວ. ແມ່ນ ຄົນຫຼາຍ ຄົນຫຼາຍກວ່ານີ້ອີກ. ດຽວເຮົາຈັບກ້ອງແລ້ວມັນຊິເປັນຈັ່ງໃດ ມັນຊິນິ່ງບໍ່ ຫຼືບໍ່ນິ່ງ ມັນຊິເປັນຈັ່ງໃດເນາະ. ໂອ້ ຄົນເລີ່ມໄປຄົນຫຼາຍລະ ໂຄ້ງຄົນຫຼາຍແລ້ວພີ່ນ້ອງ. ແມ່ນ ເຮົາຈະຖ່າຍຄລິບຮອບໜຶ່ງ ແລ້ວກະໄດ້ແລ່ນຮອບໜຶ່ງ ກະຊິກັບເນາະພີ່ນ້ອງເນາະ. ພໍດີເປັນສອງຮອບເນາະ ກະໜ້າຈະກັບພີ່ນ້ອງ ເພາະວ່າມັນກະເລີ່ມຄ້າຍໆແລງແລ້ວເນາະ. ເຮົາມາມື້ນັ້ນ ໂອ້ ພີ່ນ້ອງ ມາມື້ນັ້ນຄົນຫຼາຍເດ້ ມາມື້ນັ້ນ. ມື້ນີ້ຄົນບໍ່ຫຼາຍປານໃດເນາະ. ເບິ່ງທ້ອງຟ້າ ເລີ່ມກໍ່ເມກມາອີກແລ້ວ ຝົນຄືຊິຕົກແນ່ພີ່ນ້ອງ ເລີ່ມອີກລະ. ມື້ຄ່ຳນີ້ບໍ່ເຫຼືອນີ້ ຕົກ 100% ແລ້ວ ມື້ຄ່ຳນີ້ເນາະ ຝົນນີ້. ແມ່ນ ໂອ້ ໂອ້ ໂອເຄ ເບິ່ງພີ່ນ້ອງ ເບິ່ງນີ້ ເບິ່ງມາເດີ ເຫັນບໍ່ ພຸ້ນ ເຫັນບໍ່ ໄປທາງໜ້ານີ້ຄົນເລີ່ມຫຼາຍແລ້ວ ແຕ່ວ່ານັກທ່ອງທ່ຽວກໍມີຢູ່ເດີຊ່ວງນີ້ພີ່ນ້ອງ. ແມ່ນ ນັກທ່ອງທ່ຽວທີ່ມາທ່ຽວນະ ມີຢູ່ເດີ ແຕ່ວ່າມີໜ້ອຍ ບໍ່ຄ່ອຍມີຫຼາຍປານໃດ ປະເທດລາວເຮົາ. ແມ່ນ ຊ່ວງນີ້ມັນແບບຫຼັງຈາກແລ້ວປີໃໝ່ ຫຼືວ່າສົງການ ນັກທ່ອງທ່ຽວເລີ່ມທະຍອຍແບບບໍ່ຄ່ອຍມີປານໃດເນາະ. ສະເພາະຕົ້ນປີນີ້ນັກທ່ອງທ່ຽວຫຼາຍພີ່ນ້ອງ. ແມ່ນ ລົດເມບໍ່ ຈະເປັນລົດເມ ລົດບັສ ລົດຫຍັງ ນຳທ່ຽວພີ່ນ້ອງຫຼາຍເດ້. ຊ່ວງນີ້ກະເປັນມືດຄຶ້ມໆຢູ່. ເບິ່ງ ໄປເບິ່ງນັກທ່ອງທ່ຽວເນາະ ຫຼາຍບໍ່ ໄປເບິ່ງກັນ. ໄປຊອມໆເບິ່ງກັນ ໄປຊອມເບິ່ງກັນພີ່ນ້ອງ ຫຼາຍບໍ່ ເຂົ້າມາໃນ ມີບໍ່ ມີນັກທ່ອງທ່ຽວບໍ່ມື້ນີ້ນະ ມີຢູ່ບໍ່? ໂອ້ ມີຫຍັງກໍເຫັນເດັກນ້ອຍຕີແບັດນະພີ່ນ້ອງ ສາມສີ່ຄົນນັກທ່ອງທ່ຽວເດີພີ່ນ້ອງເນາະ ຍ່າງເຂົ້າໄປໄດ້ນີ້ ສາມສີ່ຄົນນີ້ ໜ້າຈະເປັນນັກທ່ອງທ່ຽວເນາະ ນີ້ ເຂົ້າມາດ້ານໜ້າບໍ່ມີຫຍັງພີ່ນ້ອງເດີ ຂະຍ້ອນເປັນບຸນທາດຫຼວງພີ່ນ້ອງເນາະ ຄືຊິຄັກພີ່ນ້ອງ ເຫັນບໍ່? ເຫັນບໍ່? ນີ້ ຊູມເຂົ້າເບິ່ງເດີ ອຸ່ນ ກໍມີຢູ່ເນາະພີ່ນ້ອງເນາະ ກໍມີຢູ່ ພໍເຫັນຢູ່ພີ່ນ້ອງ ນີ້ ຕີແບັດແດ່ ນັກທ່ອງທ່ຽວແດ່ ແຕ່ກໍບໍ່ຫຼາຍປານໃດເດີ ນັກທ່ອງທ່ຽວຊ່ວງນີ້ ຊ່ວງແບບວ່າມັນຕົກຢູ່ເດືອນ 6 ພີ່ນ້ອງ ເດືອນ 5 ເດືອນ 6 ແລ້ວຄົນກໍໜ້າຈະບໍ່ຫຼາຍ ເພາະມັນເປັນລະດູຝົນພີ່ນ້ອງ ເວົ້າໄວ້ເປັນລະດູຝົນເນາະ ຄົນບໍ່ຫຼາຍປານໃດພີ່ນ້ອງ. ກໍເປັນຊ່ວງຍາມແລງໆຫັ້ນນີ້ຄົນຫຼາຍເດີ ອາກາດຮ້ອນໆ ຄົນກໍແບບມາຫຼາຍຢູ່ ບໍ່ຫຼາຍປານໃດພີ່ນ້ອງ. ກໍມາເບິ່ງໂຊນດ້ານນີ້ຄືເກົ່າພີ່ນ້ອງ ແມ່ນ ກໍມາເບິ່ງດ້ານນີ້ບັດນີ້ເປັນຈັ່ງໃດ ຜູ້ແສນຜູ້ສາວແລ່ນເນາະພີ່ນ້ອງ. ດຽວເຮົາຊິສົ່ງຜູ້ສາວໃຫ້ເບິ່ງເດີ. ຜູ້ສາວຄືມາແລ່ນຄັກແທ້ເນາະ ເບິ່ງພີ່ນ້ອງ ບາງຄົນກໍອາດຈະຫາຍ່າງມາຫັ້ນແຫຼະ ຍ່າງມາຕາມນັ້ນ ຜູ້ແສນຜູ້ສາວບ່າວທ່ຽວພີ່ນ້ອງ ມາອອກກຳລັງກາຍພີ່ນ້ອງ ເພື່ອສຸຂະພາບນຳກັນພີ່ນ້ອງ. ແມ່ນ ແບບອອກກຳລັງກາຍໜ້ອຍໜຶ່ງ. ແຕ່ດຽວນີ້ນີ້ອາກາດນີ້ເລີ່ມມືດເຂົ້າ ມືດເຂົ້າ ຄືຝົນຊິຕົກແລ້ວພີ່ນ້ອງ. ແມ່ນ ເລີ່ມຊິຕົກແລ້ວຝົນນີ້. ເຮົາຈະຖ່າຍຄລິບຮອບໜຶ່ງ ແລ້ວກະແລ່ນອອກກຳລັງກາຍອີກຮອບໜຶ່ງເນາະ. ແມ່ນ ແລ້ວກະຊິໄດ້ກັບພີ່ນ້ອງ. ແມ່ນ ມື້ນີ້ກໍຄົນບໍ່ຫຼາຍປານໃດ. ໂອ້ໂຫ 4-5 ມື້ຫຼັງນັ້ນຄົນຫຼາຍກວ່ານີ້ເດີ ແຕ່ວ່າມັນມືດຟ້າມືດຝົນ ຄົນບໍ່ຫຼາຍນະ. ປົກກະຕິກໍຫຼາຍຢູ່ຄົນ ແຕ່ຢູ່ບຶງຫຼາຍກວ່ານີ້ເນາະ. ຢູ່ບຶງເນາະ ບຶງຫາດຫຼວງນີ້ຄົນຫຼາຍເດີ ຄົນບຶງ ຈະເປັນຈຸດຝາກລົດຫຍັງຕ່າງໆ ຕົວນີ້ຝາກລົດຟຣີພີ່ນ້ອງ ຟຣີພີ່ນ້ອງ ແຕ່ວ່າຈອດເປັນລະບົບລະບຽບເນາະ. ກະອອກກຳລັງກາຍກະຄັກນະແມ່ນ ຄັກເນາະ ເນາະ. ຍຶບ ຍຶບເນາະ. ທ້ອງຟ້ານີ້ກະຄືມືດເຂົ້າ ມືດເຂົ້າ ມືດເຂົ້າ ພີ່ນ້ອງ ຊິໄດ້ແລ່ນຢູ່ບໍ່? ຊິໄດ້ແລ່ນຢູ່ບໍ່ ແບບນີ້ພີ່ນ້ອງ? ໄປຕະຫຼອດຢູ່ບໍ່ແບບນີ້ເນາະ? ຊິໄດ້ແລ່ນຢູ່ບໍ່ພີ່ນ້ອງ? ເບິ່ງ ຄືຊິຕົກລະຝົນ. ຄົນກະຢາກແລ່ນກະແລ່ນ ຢາກຍ່າງກະຍ່າງ ຕາມອັດທະຍາໄສພີ່ນ້ອງ. ມັນຢາກແລ່ນກະແລ່ນ ແມ່ນ ໃຜຍ່າງກະຍ່າງ ຢາກແລ່ນກະແລ່ນເນາະ ຕາມອັດທະຍາໄສເລີຍ. ເພາະວ່າໂຕນີ້ມັນຈະເປັນແບບສາທາລະນະພີ່ນ້ອງເນາະ ສາມາດຍ່າງໄດ້ ແລ່ນໄດ້ ອອກກຳລັງກາຍໄດ້ເນາະ. ນີ້ພີ່ນ້ອງ ໂອ້ ແມ່ນ ພີ່ນ້ອງ ປຶບ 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 ພີ່ນ້ອງ ຄົນ ໄປພີ່ນ້ອງ ຍ່າງອ້ອມມາແລ້ວມື້ນີ້ນະ. ແມ່ນ ແຕ່ວ່າທາງໜ້າເຮົາຄືວ່າຄົນຫຼາຍ. ໂອ້ ເປີດໄຟແລ້ວພີ່ນ້ອງ ຍຶບໜຶ່ງ ມື້ກີ້ນີ້ເປີດໄຟຮຽບຮ້ອຍແລ້ວ. ໂອ້ ພີ່ນ້ອງ ເພິ່ນຢາກແລ່ນກໍແລ່ນພີ່ນ້ອງ ແບບນີ້ພີ່ນ້ອງ ພຸ້ນ ປາ ພີ່ນ້ອງເນາະ ຍິ່ງສຸດຍອດພີ່ນ້ອງເນາະ. ຖ້າຜູ້ຍິງແລ່ນໄດ້ສ່ຳນີ້ສຸດຍອດເລີຍພີ່ນ້ອງ. ແມ່ນ ສຸດອະລັງການງານສ້າງເລີຍ. ໂອ້ ທ້ອງຟ້າຄືແບບແຈ້ງແຕ່ຂ້າງດຽວພີ່ນ້ອງ. ແມ່ນ ແຈ້ງແຕ່ຂ້າງດຽວເນາະ ຂ້າງນັ້ນຄືວ່າແຈ້ງຄັກແທ້ ມາຂ້າງເຮົາຄືມືດແທ້ ຝົນຊິຕົກແທ້ຫຼາຍເອີຍ. ນັ້ນແຫຼະພີ່ນ້ອງ ໂອກາດດີກໍມາອອກກຳລັງກາຍພີ່ນ້ອງເດີ. FC ທາງຝັ່ງໄທນັ້ນ ຖ້າຢາກມາກໍມາເດີ ຄອມເມັນມາເດີ ເພື່ອໄດ້ຂ້າມມາກໍມາແຊັດຫາເຮົາເນາະ ຈະພາມາອອກກຳລັງກາຍພີ່ນ້ອງເນາະ. ແບບຢາກມາແລ່ນອອກກຳລັງກາຍຕອນແລງບໍ່ ຫຼືວ່າເປັນຊອກໂຮງແຮມບໍ່ ທີ່ພັກບໍ່ ຈັ່ງຊີ້ກໍຕິດຕໍ່ມາເນາະ ຕິດຕໍ່ມາສະບາຍໆເນາະ ຕິດຕໍ່ມາໄດ້ເນາະ. ຢາກແບບພັກຢູ່ໃສ ເຊົ່າຢູ່ໃສເນາະ ເຮົາຮູ້ກໍຈະພາໄປເນາະພີ່ນ້ອງເນາະ. ແຫຼ່ງທ່ອງທ່ຽວບໍ່ ຈັ່ງຊີ້ນະ ວັດຊຽງຂວັນບໍ່ ຫໍພະແກ້ວບໍ່ ຊິວັດສີສະເກດບໍ່ ຈັ່ງຊີ້ນະ. ນັ້ນແຫຼະ ຄອມເມັນມາເດີ ເຮົາຈະໄປເນາະ ເຮົາບໍ່ໄດ້ໄປເປັນປີ 2 ປີແລ້ວເນາະ. ແມ່ນ ເຮົາຈະໄປ. ອໍ ພີ່ນ້ອງ ຕົວຮ້າວໆ ໜ້ອຍໜຶ່ງ ຕາເວັນຄືຊິຕົກແລ້ວເນາະ ຕາເວັນນີ້ກໍຕ້ອງແບບນີ້ພີ່ນ້ອງເນາະ. ແຂງແກ່ງອີ່ຫຼີພີ່ນ້ອງ ເບິ່ງ ເບິ່ງຫາເພິ່ນແລ່ນຫັ້ນ ແຂງແກ່ງອີ່ຫຼີ ພຸ້ນນະ ຕ້ອງແບບນີ້ເນາະ ຕ້ອງແຂງແກ່ງໜ້ອຍໜຶ່ງພີ່ນ້ອງ. ແມ່ນ ເຮົານີ້ຍັງບໍ່ຮອດ ເຂົ້າອີກ ເຮົາຈະແລ່ນຢູ່ ເຮົາຍັງບໍ່ໄດ້ໂຊພາວເວີຢູ່ເນາະ ຍັງບໍ່ໄດ້ໂຊພາວເວີຢູ່. ໂອ້ ພາວເວີນິດໜຶ່ງກ່ອນ. ໂອ້ ຕ້ອງຕາເລີຍເນາະ. ມື້ແລງນີ້ຝົນໜ້າຈະຕົກພີ່ນ້ອງ ແຕ່ບໍ່ຮູ້ເວລາຈັກໂມງ ຕົກແນ່ນອນເນາະ ມື້ແລງ. ແມ່ນ ປຶບ ປຶບ ເນາະ. ອາເຢິບ ອາເຢິບ ອາເຢິບເນາະ. ມື້ນີ້ກະອາກາດດີຫຼາຍ ອາກາດແມ່ນ ອາກາດແຕ່ຟ້າມືດ ແຕ່ບໍ່ຄ່ອຍມີລົມປານໃດເນາະ ລົມແຕ່ບໍ່ໄດ້ຄົບ ຫຼິ້ນເອງ ລົມແຕ່ບໍ່ໄດ້ຄົບພີ່ນ້ອງເດ້. ອ້າວ ຖີບລົດຖີບມາໃສ່ອີກຄົນນີ້ພີ່ນ້ອງ ມີຖີບລົດຖີບຢູ່ພີ່ນ້ອງ ແລ່ນຖີບລົດຖີບຢູ່ນະ. ບາງເທື່ອບັດກັບເຮົາຈະແລ່ນໃຫ້ເນາະ ບັດກັບເນາະ ບໍ່ໄປຮອດພຸ້ນເນາະ ບັດກັບເຮົາໄດ້ຈັບກ້ອງແລ່ນເນາະ ມື້ນັ້ນມັນຊິນິ່ງສ່ຳໃດເນາະ. FC ຄອມເມັນວ່າກ້ອງມັນສັ່ນຫຼາຍ ຫຼືວ່າມັນບໍ່ສັ່ນ ຫຼືວ່າຄັນບໍ່ສັ່ນ ເຮົາໜ້າຈະແລ່ນໄດ້ ເຮົາໜ້ານີ້ຈັບກ້ອງແລ່ນແລ້ວເນາະ ເຮົາໜ້າເນາະ. ແມ່ນ ມັນຈະມີການສັ່ນໜ້ອຍໜຶ່ງພີ່ນ້ອງ. ປາດໂທ້ ພີ່ນ້ອງ ເຊົ້ານີ້ກະຫ້າວແລ້ວພີ່ນ້ອງ ແລ່ນຕະຫຼອດເລີຍເນາະ. ແມ່ນແຫຼະ ໂຊນນີ້ແມ່ນສາມາດຍ່າງໄດ້ ແລ່ນໄດ້ພີ່ນ້ອງເດີ ສາມາດແບບ ມັນເປັນສາທາລະນະຫັ້ນແຫຼະ. ແມ່ນ ເຮັດຈັ່ງໃດກໍໄດ້ພີ່ນ້ອງ ເຮັດຈັ່ງໃດກໍໄດ້ເດີ ຂີ່ລົດກໍໄດ້ ແຕ່ຕ້ອງຂີ່ເປັນລະບຽບ ໃຫ້ມັນຖືກເລນຕົວເອງເນາະ ເລນຕົວເອງທີ່ວ່າ ທາງຂວາກໍໄປຂວາ ທາງຊ້າຍກໍໄປຊ້າຍເນາະ. ຄັນວ່າເພິ່ນຍ່າງຂວາ ຕົວເອງຂີ່ລົດນີ້ສັບໄປສັບມາເນາະ ຢ້ານຕຳເລີຍພີ່ນ້ອງເນາະ ຢ້ານຕຳ ເກີດອຸບັດຕິເຫດບໍ່ໄດ້ ເສຍເງິນເສຍເວລາພີ່ນ້ອງ. ແມ່ນ ເສຍທຸກຢ່າງ ເພິ່ນນີ້ເວົ້າແລ້ວເນາະ. ແມ່ນ ໂອ້ ພີ່ນ້ອງ ພີ່ອ້າຍນີ້ສຸດຍອດພີ່ນ້ອງ. ໂອ້ ເປັນເສື້ອຂອງອັນນັ້ນໄດ໋ພີ່ນ້ອງ ນີ້ ເປັນເສື້ອຂອງນັກແລ່ນນະພີ່ນ້ອງ. ແມ່ນ ດຽວມື້ໜ້າເວລາເຮົາໄປແລ່ນເນາະ ແລ່ນ ເຮົາຈະເອົາເສື້ອມາໂຊເບິ່ງພີ່ນ້ອງ. ແມ່ນ ມາລາທອນພີ່ນ້ອງ. ດຽວມື້ໜ້າເຮົາຈະໄປແລ່ນ 5 ກິໂລ 10 ກິໂລ ເຮົາຈະໄປແລ່ນເບິ່ງເນາະ ມັນຊິເປັນຈັ່ງໃດພີ່ນ້ອງ. ແລ່ນໜ້ອຍໜຶ່ງມັນຊິເປັນຈັ່ງໃດ ຫຼືວ່າມັນຊິລອດຫຼືບໍ່ລອດເນາະ. ນັ້ນແຫຼະ ເປັນຈັ່ງໃດເນາະ. ຖືວ່າແຕ່ລະເທື່ອເຮົາມາແລ່ນນີ້ ສ່ຳນີ້ນີ້ເປັນເລື່ອງທຳມະດາພີ່ນ້ອງ ສ່ຳນີ້ເນາະ. ແມ່ນ ສາມຮອບສີ່ຮອບກໍເລື່ອງທຳມະດາເນາະ ເພາະວ່າອີກຢ່າງກໍແບບເຮົາຜູ້ນ້ອຍແດ່ ແລ້ວກໍແລ່ນງ່າຍພີ່ນ້ອງ. ແມ່ນ ສະບາຍໆໂລດ. ແມ່ນ ມື້ນີ້ກໍບັນຍາກາດຝົນຄືຊິຕົກແຮງລະ ເບິ່ງຝົນນະ ອາກາດເຢັນເຂົ້າ ເຢັນເຂົ້າລະ ບໍ່ເຫຼືອລະນີ້ ເບິ່ງສະພາບຄືຊິຕົກຫຼາຍລະຝົນ. ແມ່ນ ຈະໄປສຸດພຸ້ນແຫຼະ ຍ່າງມາສຸດພຸ້ນລະກະ ແມ່ນ ແລ້ວກະຊິໄດ້ແລ່ນກ່ອນພີ່ນ້ອງເອີຍ ພີ່ນ້ອງເອີຍ. ພໍດີຮອບໜຶ່ງນີ້ຢ້ານວ່າພໍດີຄ່ຳເລີຍແຫຼະ ສັງເກດເບິ່ງຮອບໜຶ່ງພໍດີຄ່ຳເລີຍ. ເບິ່ງເນາະ ເບິ່ງ ອັນນີ້ກໍຄືເປັນທາງລົດເດ້ພີ່ນ້ອງ ເສັ້ນນັ້ນເນາະ. ແມ່ນ ເປັນທາງຫຼວງແລ້ວເສັ້ນນັ້ນ. ດຽວຍ່າງກ່ອນເນາະ ກັນ ພວກດອກຟາງ ໂອ້ ງາມຫຼາຍ ດອກຟາງນີ້ ໂຄດງາມເລີຍ. ດອກຟາງກຳລັງບານເນາະ ດອກຟາງແມ່ນບານຫຼາຍພີ່ນ້ອງ ລອງເບິ່ງ. ໂອ້ ໂຄດແບບຫຼາຍເນາະ ຊຸມເດີ ເຫັນບໍ່? ຄົນກໍແລ່ນ ບາງຄົນກໍຍ່າງພີ່ນ້ອງ. ແມ່ນ ຕາມອັດທະຍາໄສເລີຍແຫຼະ. ແມ່ນ